ມື້ນີ້ຄ່ຳແລ້ວເດ້ ມາລົກຫຍ້ານາຫັ້ນນະ ຄ່ຳແລ້ວ ຊິເອົາຫຍັງມາກິນເຂົ້າແລງເນາະ. ມື້ນີ້ຊອກຫາເກັບຜັກກ່ອນເດີ ເກັບຜັກ ເກັບຫຍ້າມາເຮັດອາຫານ ເຮັດເຂົ້າແລງກິນກ່ອນມື້ນີ້ນະ. ໂອ້ຍ ຜັກກະຄວາມວ່າງາມນະ ງາມແທ້ງາມວ່າ. ຕອນແລງໃຜຢາກມາກິນນຳກັນເດີ ຢູ່ເຮືອນຂ້ອຍເດີ. ໂອ້ຍ ຢູ່ນີ້ມີຜັກໜອກງາມໆ ເຈົ້າເອີຍ ເມືອເຮັດຫຍັງກິນກັບແຈ່ວບໍ່ ຫຼືຊິເອົາໄປເຮັດຊຸບ? ຄ່ຳແລ້ວ ອີນວນຄືບໍ່ກັບເຮືອນປານນີ້ ມັນເຮັດອີ່ຫຍັງຢູ່ວະ? ມັນຊິຫາຢູ່ຫາກິນແນວໃດມື້ນີ້ນະ? ມັນໄປທາງໃດວະອີນີ້? ຄ່ຳແລ້ວເດ້ນີ້. ຢູ່ໃສເດ້ເນາະ? ໂອ້ ມາເຮັດຫຍັງຢູ່ນີ້ນີ້? ອໍ ກູກໍມາເກັບຜັກແຫຼະເນາະ ເກັບຜັກເອົາເມືອເຮັດກິນແລງ ມື້ແລງນີ້ແຫຼະນີ້ນະ. ສົງຊິໄດ້ຫຼາຍຢູ່ເນາະ. ໄດ້ຫຼາຍໄດ໋ນີ້ ເບິ່ງແມ່ ຜັກໜອກ ຜັກແວ່ນ ຜັກອີ່ຫຍັງກໍມີຕັ້ງຫຼາຍຢ່າງ. ໂອ້ ເຮັດຊຸບກິນກໍໄດ້ ກັບແຈ່ວກໍໄດ້. ຊິໄດ້ໄປກິນນຳຊັ້ນນະ. ໂອເຄ. ໄປຊອມຜັກກ່ອນ ເຮົາເກັບມາ ຜັກງາມໆ ເຮັດຫຍັງກິນດີນໍນີ້ນະ. ເບິ່ງແມ່ ຜັກໜອກຄວາມວ່າງາມ ຜັກບັກຫຼາຍໆຢ່າງພຸ້ນນີ້ນະ. ຈັກຜັກແວ່ນ ຜັກຫຍັງກໍມີ. ຊອມກ່ອນ ຄິດຍາກເດ້ເນາະ ເຮັດຫຍັງກິນນະ. ກັບແຈ່ວບໍ່? ກັບແຈ່ວອີ່ຫຍັງດີນໍ ຈັ່ງຊິເປັນຕາແຊບ ຈັ່ງຊິເປັນຕາກິນ ຜັກໜອກນີ້. ໂອ້ຍ ຈົ່ມຫຍັງມຶງດຽວນີ້? ເອີ ກູຈົ່ມນີ້ແຫຼະ ກູເກັບຜັກໜອກມາ ແຕ່ກູບໍ່ຮູ້ວ່າກູຊິເຮັດຫຍັງກິນດີນີ້ນະ. ຊິຍາກຫຍັງ ລວກຈ້ຳແຈ່ວເດ້. ຊິຍາກຫຍັງແຈ່ວນະ ແຈ່ວສາມສະຫາຍນີ້ ມີແຈ່ວນ້ຳຜັກ. ໂອ້ ແມ່ນຫວາ? ແລ້ວກໍແຈ່ວປາແຫ້ງໃສ່ໝາກແຄນ ແລ້ວກໍມີແຈ່ວອັນນີ້ ປາແດກເຄື່ອງອີກ ມີແຕ່ແນວແຊບໆ ລອງເລືອກ ເບິ່ງ. ດິບໄດ້ບໍ່? ຈ້ຳດິບຈ້ຳສຸກໄດ້ເບິດ. ອໍ ກ່ອງໜຶ່ງເທົ່າໃດ? ກ່ອງລະ 4000 ກີບ. ໂອ້ ໜ້າສົນໃຈເນາະ. ນີ້ຕ້ອງແຈ່ວສາມສະຫາຍເນາະ ມັນຈະມີໜຶ່ງ ແຈ່ວນ້ຳຜັກ ອັນນີ້ເປັນແຈ່ວນ້ຳຜັກແຊບໆ ນ້ຳຜັກສູດທາງເໜືອເນາະ. ແລ້ວກໍຈະມີແຈ່ວນີ້ ອັນນີ້ແຈ່ວປາແຫ້ງໃສ່ໝາກແຄນ. ອັນນີ້ເຮົາສາມາດກິນໄດ້ສອງແບບເນາະ ເຮົາຊິກິນແບບຜົງນີ້ເລີຍກໍໄດ້ ຫຼືວ່າເອົາມາປະສົມນ້ຳກິນກໍໄດ້ ກັບຫຍັງກໍແຊບເນາະ. ອັນນີ້ອັນທີສາມ ອັນນີ້ແຈ່ວປາແດກເຄື່ອງນີ້ ແຈ່ວປາແດກເຄື່ອງສູດອີສານ ອັນນີ້ແຊບຫຼາຍ ຫອມແບບ ຖ້າທ່ານໃດສົນໃຈຢາກຊື້ເນາະ ສຳລັບແຈ່ວຊ່ວງນີ້ເຮົາມີໂປຣໂມຊັນ ຊື້ຫ້າແຖມໜຶ່ງເນາະ ຫຼືວ່າຊື້ 10 ໄດ້ສອງກ່ອງຫັ້ນນະ. ສາມາດສັ່ງຊື້ໄດ້ເນາະ ຢູ່ທີ່ເບີໂທທາງດ້ານລຸ່ມນີ້ເລີຍ.